ໂອ້ຍ ສະບາຍດີ. ເຈົ້າ ເຈົ້າ ເຈົ້າ. ເຫຼື້ອມບໍ່ອ້າຍ? ພໍດີງາມ. ໄດ້ຢູ່. ໂອເຄ. ເດ້ ເຂົ້າມາໂຮມໆນີ້. ເອີ ເຈົ້າ ຂອບໃຈ ຂອບໃຈຫຼາຍໆ. ມາແວ່ຫານີ້ແຫຼະ. ຍັບເຂົ້າມາອີກ. ແລ້ວກໍມີວຽກຢາກລົມນຳໜ້ອຍໜຶ່ງເດີພໍ່ເດີ. ຈຸດປະສົງທີ່ລູກມາຫາພໍ່ໃນມື້ນີ້ກໍເພື່ອຢາກໃຫ້ພໍ່ຂໍສະຫຼະເວລາພໍ່ໜ້ອຍໜຶ່ງເດີພໍ່ເດີ. ໂດຍ ເພາະພໍ່ເພິ່ນກຳລັງເຮັດເຮືອນຢູ່ເດ້. ໂດຍ ສາວບຸນມາ. ສາວບຸນມາ. ເອີ ສາວບຸນມາເດີ. ເຈົ້າຢູ່ບ້ານນາກອຍນັ້ນ. ຂີ້ຄຸຍໄດ້ເພິ່ນໄດ໋ ດຽວນີ້ໄດ໋. ຂ້າໄດ້ໂພນີ້ຂີ້ຄຸຍຂະໜາດ. ພະເວົ້າແດ່ເດີ ຢ່າຂີ້ຄຸຍໄດ໋ ຊິ. ເອີ ບ້ານອັນດຽວກັນກັບສາວບຸນມາ ພີ່ນ້ອງອັນເຂົາເອື້ອຍທິບຫັ້ນນະ. ໂດຍ ໂດຍ ໂດຍ. ເອື້ອຍບຸນມາ. ເອີ ເອື້ອຍຂອງບຸນມາບໍ່ນີ້? ໂດຍ. ເອີ ໄປ ໄປທຸກຄົນ. ມາພໍ້ເອື້ອຍຂອງສາວບຸນມາກໍແບບບໍ່ໄດ້ນັດບໍ່ໄດ້ໝາຍເລີຍເດ້ ບໍ່ໄດ້. ສະບາຍດີ ສະຫວັດດີແມ່ພີ່ນ້ອງ. ມື້ນີ້ກະຂ້ອຍໝັນບ່າວບີ້ເດີແມ່ພີ່ນ້ອງເດີ. ພໍດີເພິ່ນພາມາແລ້ວເພິ່ນຊິແວະເຮົາໄປພຸ້ນໄດ໋ ຂ້າງໃນພຸ້ນເນາະ. ແຕ່ວ່າຕອນນີ້ເພິ່ນມາຫາພໍ່ຊ່າງ ບ່າວບາງໄດ້ເຫັນແຕ່ຢູ່ໃນຄລິບເນາະ. ບ່າວບາງເຫັນຄລິບແບບວ່າພໍ່ຊ່າງເພິ່ນກະເມດຕາບຸນທະວີເນາະ ກະຮັກແພງບຸນທະວີຫັ້ນແຫຼະ ຄືບຸນທະວີມາເຮັດເຮືອນເຮັດຊານ ພໍໄດ້ມີຄວາມຮູ້ ຄວາມລັກນຳພໍ່ແມ່ພີ່ນ້ອງເນາະ ພໍໄດ້ເປັນປະສົບການ ພໍໄດ້ເປັນ ຊິເອີ້ນວ່າແລ້ວກໍພໍໄດ້ເປັນເຮັດເປັນກະທຳ ພໍ່ແມ່ພີ່ນ້ອງເອີຍ. ໄປ ເປັນຈັ່ງໃດກໍເຮົາໄປຫາເພິ່ນນຳກັນ ກໍມາກັບບ່າວບີ້ ພໍ່ແມ່ພີ່ນ້ອງເນາະ. ກໍຝາກຕິດຕາມ ແລ້ວກໍກົດໄລກົດແຊເດີພີ່ນ້ອງເດີ. ໄປ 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 ພຸ້ນ ເຮົາໄປຫາເພິ່ນນຳກັນຢູ່ພຸ້ນ. ນີ້ເນາະ ເຮົາໄປຫານຳກັນເດີພີ່ນ້ອງເດີ. ເພິ່ນກຳລັງເຮັດເຮືອນຢູ່ເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ເທິງນະ ພີ່ນ້ອງ ຈັກໜ້ອຍລາວລົງມານີ້ກໍມີວຽກຢາກລົມນຳລາວອີກໜ້ອຍໜຶ່ງ. ໂອ້ ສະບາຍດີ ໂດຍ ໂດຍ ສະບາຍດີເດີພີ່ນ້ອງເດີ. ສອງຊ່ອງສາມຊ່ອງເນາະ. ໂດຍ ໂດຍ ໂດຍ. ເດີນທາງມາກັບອ້າຍບາງອ້າຍນຸ່ງ ພໍ່ແມ່ພີ່ນ້ອງ. ໂດຍ. ເພິ່ນວ່າມາທີ່ເຮືອນແຊຜ້າແຫຼະ ເພິ່ນກຳລັງໄປເຊໂນເນາະ. ໂດຍ. ເຄື່ອງແມ່ນບໍ່ ກໍເລີຍວ່າເດີນທາງມານຳກັນ ແລ້ວກໍພາມາແວະມາຢ້ຽມຢາມ ມາເບິ່ງເຮືອນພໍ່ຊ່າງ ແລ້ວກໍຊິເຂົ້າໄປຫານ້ອງລົດຈະນາ ໃຫ້ພໍ່ຊ່າງໄປປະເມີນໃຫ້ວ່າ ໄມ້ຄວນຊື້ເທົ່າໃດເທົ່າໃດ ຫຍັງປະມານນີ້ນະ ຄວນມີໄມ້ຫຍັງແດ່ ແລ້ວກໍໄປປະເມີນລາຄາຊ່າງ ຖ້າວ່າໃຫ້ພໍ່ຊ່າງເຮັດນີ້ ເພິ່ນຊິເອົານຳເທົ່າໃດຫັ້ນນະ. ເພື່ອຢາກໃຫ້ຜູ້ໃຫຍ່ໃຈດີຮັບຮູ້ນຳກັນວ່າລາຄາທີ່ເຮົາຄວນຈ່າຍໄປຫາຕ້ອງປະມານເທົ່າໃດຫັ້ນນະ ຈຶ່ງຮູ້ລາຍລະອຽດຊັດເຈນຫັ້ນນະ. ຖ້າວ່າມີແຕ່ເຮົາກໍບໍ່ສາມາດຮູ້ໄດ້ ເພາະວ່າເຮົາກໍບໍ່ແມ່ນຊ່າງເດ້. ໂດຍ. ມີແຕ່ຊິເອົາພໍ່ຊ່າງໄປທີ່ ຂໍເວລານຳລາວໜ້ອຍໜຶ່ງ ໃຫ້ລາວເຂົ້າໄປເບິ່ງໃຫ້ໜ້ອຍໜຶ່ງ ດຽວຈັກໜ້ອຍລາວລົງມາຈຶ່ງຊິລົມກັບລາວອີກໜ້ອຍໜຶ່ງ. ໄປ ດຽວມາເບິ່ງຮອບໆກ່ອນ. ຄືວ່າຕອນນີ້ເຮືອນຂອງລາວກໍກຳລັງຕອກໄມ້ຄືໜ້ອຍເນາະ. ໂດຍ. ໄມ້ຄື ໄມ້ຄື ໄມ້ຄື. ຫ້ອງນ້ຳຮຽບຮ້ອຍ. ໃຫຍ່ເວີຍ. ຫ້ອງນ້ຳເພິ່ນໃຫຍ່ດີ ສູງຄັກ. ໂອເຄແລ້ວ. ປະຕູຫ້ອງນ້ຳກໍ ໃຊ້ງານແລ້ວບໍ່? ຄັກອີ່ຫຼີເນາະ. ໃຊ້ແລ້ວ. ໃຊ້ງານໄດ້ປົກກະຕິ. ເດ້ຄັບ ຖ້າວ່າເປັນປະຕູໄມ້ແບບນີ້ມັນຊິແບບຢູ່ດົນໆເລີຍ. ແມ່ນ. ແມ່ນ. ຖ້າປະຕູຢາງແລ້ວຄືແບບເຮືອນໃສ່ຜ້າ. ແມ່ນ. ບໍ່ດົນແມ່ນ. ຖ້າແບບນີ້ ໂອ້ຍ ສະບາຍວ່າ 10 ປີ 20 ປີເນາະ. ເນາະ ຄັກອີ່ຫຼີ. ຢູ່ນຳເຮົາແບບຕະຫຼອດເລີຍພຸ້ນແຫຼະ. ໂດຍ. ຈົນເຖົ້າຈົນແກ່ພຸ້ນແຫຼະ. ຄັກຫຼາຍ ພໍ່ແມ່ພີ່ນ້ອງເພິ່ນເຮັດນີ້. ເປັນແນວໃດ? ສະບາຍດີ. ສະບາຍດີ. ຮ້ອນບໍ່? ຮ້ອນ. ເຈົ້າກິນຫຍັງອັນນີ້? ນ້ຳແຂງ. ກິນນ້ຳແຂງ. ໂອ້ ຕ້ອງເອົານ້ຳແຂງຫົ່ມ. ໂອ້ຍ ສັ້ນດີເວີຍ. ກິນນ້ຳແຂງບໍ່? ນ້ຳອ່ອນກໍບໍ່ກິນອີກ. ອາກາດມັນຮ້ອນເນາະ ຈະໄດ້ກິນນ້ຳກ່ອນ. ອາກາດມັນຮ້ອນ. ກິນບໍ່ນີ້? ກິນບໍ່? ກິນເນາະ. ໂອ້ ບໍ່ຄູ່ກັນສ່ຳໃດນີ້ເນາະ. ໂດຍ. ສີ່ຄົນ ແຕ່ວ່າມີສາມອັນ. ຈະໃຫ້ເຂົາເຈົ້າກິນນຳກັນກໍໄດ້ ບໍ່ຍາກດອກ. ໂດຍ. ໃຫ້ເຂົາກິນໄດ້. ພໍ່ຊ່າງຈ້ອຍລາວມາ ພໍ່ແມ່ພີ່ນ້ອງ. ໂດຍ. ລາວມາຖາມນີ້ກ່ອນ ເປັນແນວໃດ ເປັນແນວໃດເລື່ອງລູກ ຊິໄປເອົາບໍ່ ຫຼືວ່າບໍ່ໄດ້ໄປເອົາ? ໄປເອົາເກົ່າແລ້ວ. ໄປເອົາ. ໄປເອົາ. ມື້ໃດເຈົ້າຊິໄປເອົາແຫຼະ? ບໍ່ຈັກເລື່ອງນີ້. ບໍ່ຈັກຫຍັງ. ໂດຍ. ແລ້ວ. ບໍ່ຮູ້. ບໍ່ຮູ້. ສະແດງວ່າແມ່ສຸກນີ້ທີ່ຈະຮັບມາລ້ຽງ. ຄົນມາບໍ່? ໂອ້ ຄົນມາແລ້ວ. ໂອເຄ ໂອເຄ ດຽວຢຸດກ່ອນກໍໄດ້. ໂດຍ ພໍ່ຊ່າງຊິໄປແຖວລົມອີກກ່ອນນະ. ຕອນແລກວ່າຊິໄປຫາພໍ່ຊ່າງເພິ່ນເນາະ. ໂດຍ ໂດຍ ໂດຍ. ຍັງບໍ່ຮູ້ວ່າມື້ໃດຊິໄປເອົາ. ຈັກເດືອນແລ້ວໃນທ້ອງ? 7-8 ເດືອນແລ້ວ. 7-8 ເດືອນ. ໂດຍ ເຮົາມີແຕ່ຜູກແຂນຜູກຫຍັງເອົານີ້ໄດ້ບໍ່? ຜູກແຂນເອົານີ້ແຫຼະ. ເພາະວ່າເພິ່ນກໍບໍ່ມີ ຊິວ່າແນວໃດ ຖານະ. ແມ່ນ ບໍ່ສາມາດທີ່ຈະລ້ຽງໄດ້ຫັ້ນນະ. ກໍເລີຍວ່າ ກໍມີຄົນຢາກເອົາໄປລ້ຽງຄືແບບນີ້ແຫຼະ. ຄືແມ່ສຸກລາວກໍບໍ່ສາມາດມີລູກໄດ້. ຈັກປີແລ້ວຕອນ? 32 ປີ. ໄດ້ຢູ່ຕິ ໃຜຢາກເອົາຄືບໍ່ເອົາຊະ? ບໍ່ມີເນາະ. ຢ້ານວ່າຈະ ແມ່ສຸກເພິ່ນບໍ່ສາມາດເຮັດ ແມ່ນ ມີໄດ້ ກໍຄືວ່າລາວບໍ່ສາມາດທີ່ຈະມີລູກໄດ້ ກໍເລີຍວ່າເອົາລູກເພິ່ນມາລ້ຽງເນາະ ຜູກແຂນເອົາ. ຖ້າເຮົາລ້ຽງແຕ່ຍັງນ້ອຍກໍຄືລູກເຮົາຫັ້ນແຫຼະ ໃຫຍ່ມາກໍ ໂດຍ ຖ້າວ່າບໍ່ມີລູກນີ້ ໂອ້ ບັດເຈັບເປັນມາຍາກໄດ໋. ແມ່ນ ຖ້າວ່າມີລູກກໍເພາະວ່າລູກແຫຼະໄດ້ເບິ່ງເນາະ. ແມ່ນ ເພາະວ່າມີຄົນພາໄປໂຮງໝໍໂຮງໝໍນະ. ໂດຍ ຖ້າມີແຕ່ສອງຜົວເມຍກໍຊິເຖົ້າໄປເມືອໜ້າເດ້. ເຮົາກໍອາໄສພີ່ນ້ອງກໍແມ່ນຢູ່ ແຕ່ວ່າມັນກໍບໍ່ຄືລູກເຮົາເອງຫັ້ນນະ. ແມ່ນ ລູກເຮົາເອງເພິ່ນກໍຊິເບິ່ງເຮົາແບບໃກ້ຊິດທີ່ສຸດຫັ້ນແຫຼະເນາະ. ແມ່ນ ມັນກໍຊິດີກ່ອນນັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າມີລູກຫັ້ນນະ ກໍຖືວ່າດີແຫຼະ ໄປເອົາມາລ້ຽງໂລດເຮົາວ່າ. ຜູ້ຍິງຫຼືຜູ້ຊາຍຮູ້ບໍ່? ຜູ້ຊາຍຜູ້ຍິງອະເອົາ. ຜູ້ຊາຍຜູ້ຍິງກໍເອົາ. ຂໍແຕ່ວ່າລູກເນາະ ຂໍແຕ່ວ່າ ໂດຍ ໂດຍ ມີລູກລ້ຽງແມ່ນບໍ່? ຜູ້ຍິງຜູ້ຊາຍກໍໄດ້ເບິດ ຂຶ້ນຢູ່ກັບວ່າເຮົາອົບຮົມສັ່ງສອນເພິ່ນແນວໃດ. ໂດຍ ເດັກນ້ອຍກໍບໍ່ກ່ຽວດອກວ່າຊິ ສົມມຸດບໍ່ແມ່ນລູກເຮົາເນາະ ເປັນລູກຜູ້ນະ ເປັນຍ້ອນຜູ້ນັ້ນແລ້ວວ່າຈຶ່ງຊົ່ວ ບໍ່ກ່ຽວ. ເດັກນ້ອຍ ແມ່ນ ເດັກນ້ອຍເກີດມາເປັນເຈ້ຍຂາວ. ຂຶ້ນຢູ່ກັບວ່າເຮົາຊິວາດໃຫ້ເດັກນ້ອຍຜູ້ນັ້ນໄປໃນທິດທາງໃດ. ຖ້າເຮົາວາດແບບເຮົາຊີ້ນຳໄປໃນທາງທີ່ບໍ່ດີກໍໄປໃນທາງທີ່ບໍ່ດີ ຖ້າເຮົາ ໂດຍ ຊີ້ນຳໄປໃນທາງທີ່ດີກໍເດັກນ້ອຍຄົນນັ້ນກໍໃຫຍ່ມາແບບມີຄຸນນະພາບ. ຈະບໍ່ກ່ຽວເລີຍວ່າລູກແມ່ນີ້ພໍ່ນີ້ບໍ່ດີເດີ. ບໍ່ກ່ຽວ ມັນຂຶ້ນກັບການອົບຮົມສັ່ງສອນຂອງເຮົາເອງ. ໂດຍ ແມ່ນ ແມ່ນບໍ່? ເຈົ້າກໍຄ່ອຍໆສອນລູກ ໃຫຍ່ມາລູກເປັນຄົນດີເດີ. ພໍ່ມີມັກຫຍອກລາວໄດ໋ ພໍ່ແມ່ພີ່ນ້ອງເອີຍ. ມັກຫຍອກເພິ່ນ ເພາະວ່າເພິ່ນເວົ້າບໍ່ຢາກຄ່ອງມາໄດ້ຫັ້ນນະ. ກໍເລີຍວ່າມັກຫຍອກເພິ່ນ. ໂດຍ ລູກໆ ໃຫຍ່ໆ ມາຢ່າດື້ເດີ. ໃຄຢູ່ ຫຍອກແມ່ສຸກລາວບໍ່ຮ້າຍ ພໍ່ແມ່ພີ່ນ້ອງ. ໂດຍ ແມ່ສຸກລາວໃຈດີເດ້. ໄປ ພໍ່ຊ່າງມາແລ້ວ ດຽວໄປຫາພໍ່ຊ່າງເລີຍ. ໂດຍ ສະບາຍດີ. ເຈົ້າ ເຈົ້າ ເຈົ້າ. ເຫຼື້ອມບໍ່ອ້າຍ? ພໍດີງາມ. ໄດ້ຢູ່. ໂອເຄ. ເດ້ ເຂົ້າມາໂຮມໆເລີຍ. ເຈົ້າ ຂອບໃຈ ຂອບໃຈຫຼາຍໆ. ມາແວ່ຫານີ້ແຫຼະ. ຫຍັບເຂົ້າມາອີກ. ແລ້ວກໍມີວຽກຢາກລົມນຳໜ້ອຍໜຶ່ງເດີພໍ່ເດີ. ຈຸດປະສົງທີ່ລູກມາຫາພໍ່ໃນມື້ນີ້ກໍເພື່ອຢາກໃຫ້ພໍ່ຫາ ຂໍສະຫຼະເວລາພໍ່ໜ້ອຍໜຶ່ງເດີພໍ່ເດີ. ໂດຍ ເພາະພໍ່ເພິ່ນກຳລັງເຮັດເຮືອນຢູ່ເດ້. ໂດຍ ຢາກໃຫ້ພໍ່ນີ້ເຂົ້າໄປຊ່ວຍແທກ ແລ້ວກໍໄປເບິ່ງໄປປະເມີນ ກຳລັງວ່າຊິເຮັດເຮືອນນະ ນ້ອງລົດຈະນາຫັ້ນນະ. ວ່າຄວນຊື້ໄມ້ຫຍັງແດ່ ແລ້ວກໍຄ່າໃຊ້ຈ່າຍ ແລ້ວກໍຄ່າຊົງຄ່າສ້າງຫັ້ນນະ. ຖ້າວ່າມີແບບຢາກໃຫ້ຜູ້ໃຫຍ່ໃຈດີຮູ້ແຫຼະ ວ່າຄວນ ລາຄາທີ່ວ່າເຮົາຈະຕ້ອງໄດ້ເຮັດເບິດປະມານເທົ່າໃດນະພໍ່. ເພາະວ່າເຮົາເຂົ້າໄປມື້ນັ້ນນະ ມັນບໍ່ຮູ້ລາຍລະອຽດເລີຍນະ ເພິ່ນວ່າຊິຫາແບບວານຄົນໃນບ້ານເຮັດ ຖາມໃຜໃຜກໍວ່າບໍ່ຮູ້. ກໍເລີຍວ່າຢາກໃຫ້ພໍ່ຊ່າງນີ້ ເພາະວ່າພວກເຮົາກໍເຮັດນຳກັນ ຮ່ວມງານກັນມາກໍຫຼາຍງານເລີຍເດ້. ໂດຍ ພໍ່ຊ່າງລາວຊິຮູ້ລາຍລະອຽດແບບລາຍລະອຽດຕ່າງໆນັ້ນແຫຼະເນາະ ວ່າຄວນປະມານນີ້ ປະມານນີ້ ຊື້ໄມ້ຫຍັງແດ່ ເຮັດອີ່ຫຍັງຫັ້ນນະ ຈຶ່ງແບບເຮົາຈຶ່ງຮູ້ລາຍລະອຽດຊັດເຈນເນາະພໍ່ເນາະ. ໂດຍ ຊື້ໄມ້ກໍເຮົາຈຶ່ງຮູ້ຈັກຊື້ ເພາະວ່າເຮົາໄປຊື້ແລ້ວມັນຜິດມາ ມັນກໍຍາກອີກບາດນີ້ ມັນກໍເບິດງົບຫຼາຍເນາະພໍ່. ແມ່ນ ເຮົາຕ້ອງລາຍລະອຽດຊັດເຈນ. ໂດຍ ເພື່ອໃຫ້ງານເຮົາອອກມາມີຄຸນນະພາບເນາະເນາະ. ແຕ່ວ່າມື້ນີ້ກໍໄດ້ແຫຼະ ຊິຫາພໍ່ໄປແທກໃຫ້ເດີພໍ່ເດີ. ເຈົ້າ ເຈົ້າ. ແລ້ວກໍໄປຖາມເພິ່ນເລີຍວ່າເຮັດຢູ່ໃສຢູ່ໃສຫັ້ນນະ ແລ້ວກໍຈຶ່ງຮູ້ບາດນີ້. ສ່ວນເລື່ອງດຳເນີນການແມ່ນຍັງບໍ່ຮູ້ວ່າມື້ໃດພໍ່ແມ່ພີ່ນ້ອງ ແຕ່ວ່າຢາກຮູ້ແບບວ່າ ລາຄາເນາະ. ແມ່ນ ລາຄາ ແລ້ວກໍ ເງິນຜົນ ຊື້ໄມ້ຊື້ຫຍັງຫັ້ນແຫຼະ. ແຕ່ວ່ານຳເຮົາກໍມີຢູ່ຈຳນວນໜຶ່ງແລ້ວ ນຳບ່າວບີ້ນີ້ມີ 3,000 ບາດພໍ່ແມ່ພີ່ນ້ອງ. ໂດຍ ຊື້ໄມ້ກໍໜ້າຈະພໍບໍ່ພໍ່ ເຮັດສຳລັບປະມານທ່ຽງນີ້ແຫຼະ ພໍໄດ້ຢູ່. ແມ່ນ ບໍ່ໄດ້ຄຸ້ມເທົ່າໃດ. ດຽວປະມານເນາະ ດຽວໃຫ້ພໍ່ຊ່າງໄປປະເມີນອີກບາດໜຶ່ງ ພໍ່ແມ່ພີ່ນ້ອງຈຶ່ງຮູ້ລາຍລະອຽດ. ໂອເຄ ຊັ້ນແຫຼະປະ ດຽວມັນຊິຊ້າເວລາພໍ່ຊ່າງໄດ໋ ເພາະວ່າລາວກໍຊິກັບອອກມາເຮັດວຽກອີກ. ເຄ ດຽວເຮົາພົບພໍ້ກັນທີ່ເຮືອນຂອງນ້ອງລົດຈະນາອີກບາດໜຶ່ງເດີພໍ່ພີ່ນ້ອງ. ເຈົ້າ ເຈົ້າ ມາ ຂອບໃຈຫຼາຍໆເດີ. ໂດຍ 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 ເຈົ້າ ເຈົ້າ. ໄປ ໄປ ທຸກຄົນ ບາດຕອນນີ້ຊິໄດ້ເຂົ້າໄປພຸ້ນນະພີ່ນ້ອງເນາະ. ນີ້ກະພໍ່ຊ່າງ ໄປ ພໍ່ຊ່າງເພິ່ນກະຊິໄດ້ນຳເຮົາໄປທາງໃນພຸ້ນແຫຼະພີ່ນ້ອງ. ເຮົາກະເປັນຄັ້ງແລກທີ່ໄດ້ເຫັນເພິ່ນເນາະ. ໄປ ໄປ ໄປ. ໂອ້ ໂອ້ ຮູ້ຈັກຢູ່ບໍ່? ອໍ ນີ້ແມ່ນເຈົ້າຢູ່ບ້ານນາກອຍບໍ່ຊະ? ໂດຍ. ໂອ້ ບ້ານນາກອຍ ບ້ານຊາວບຸນມາ. ຊາວບຸນມາ. ເອີ ຊາວບຸນມາເດີ. ເຈົ້າຢູ່ບ້ານນາກອຍນັ້ນ ຂີ້ຄຸຍໄດ້ເພິ່ນໄດ໋ ດຽວນີ້ໄດ໋. ຂ້າໄດ້ໂພນີ້ຂີ້ຄຸຍຂະໜາດ. ພະເວົ້າແດ່ເດີ ຢ່າຂີ້ຄຸຍໄດ໋ຊິ. ເອີ ບ້ານອັນດຽວກັນກັບຊາວບຸນມາ ພີ່ນ້ອງອັນເຂົາເອື້ອຍທິບນະ. ໂດຍ ໂດຍ ໂດຍ. ເອື້ອຍບຸນມາ. ເອີ ເອື້ອຍຂອງບຸນມາບໍ່ນີ້? ໂດຍ. ເອີ ໄປ ໄປທຸກຄົນ ມາພໍ້ເອື້ອຍຂອງຊາວບຸນມາກໍແບບບໍ່ໄດ້ນັດບໍ່ໄດ້ໝາຍເລີຍເດ້ ບໍ່ໄດ້ຮູ້ຈັກເລີຍເດ້ພີ່ນ້ອງເອີຍເນາະ. ພໍດີໝູ່ເພິ່ນແລ້ວກະດີພໍ່ແມ່ພີ່ນ້ອງ. ໄປ ດຽວເຮົາໄປຕໍ່ກັນຢູ່ທາງຂ້າງໃນພໍ່ແມ່ພີ່ນ້ອງ.